ບາຍດີ. ມື້ນີ້ມາກິນເຂົ້າເນາະ ບໍ່ມີຫຍັງກິນ ມື້ນີ້ກິນຜັດໝີ່ພີ່ນ້ອງ ກິນຜັດໝີ່ນຳກັນເດີ. ຜັດໝີ່ ມາກັບໝູ່ສອງຄົນ. ອັນນີ້ມັນຜັດໝີ່ຢູ່ຫວຽດນາມເນາະ ຂອງປະເທດຫວຽດນາມ ແມ່ນ້ອງຫວຽດນາມ. ກິນຜັດໝີ່ນຳກັນພີ່ນ້ອງ. ຜູ້ໃດຍັງບໍ່ທັນໄດ້ກິນເຂົ້າກໍມາເດີ ເຊີນເດີ. ຄັບ. ນ້ຳແກງແບບນີ້ເນາະ ເປັນຄຳໃຫຍ່ໆ ແຊບໆ ໂອ້ຍ ປວດສະໜຸກກັນເລີຍ ໄປແລ້ວ. ຂໍໝາກເຜັດກ່ອນໜ່ວຍໜຶ່ງ. ຄົນລາວເຮົາມັກກິນເຜັດນະ. ເປັນໃດ ມີແຮງບໍ່? ມີແຮງ. ອິ້ວເຂົ້າເລີຍ ຄຳໃຫຍ່ພີ່ນ້ອງ. ຄັກເຜັດແລ້ວບັດນີ້. ມື້ວານນີ້ກິນໝາກມ່ວງ ມາມື້ນີ້ຍັງເຈັບແຂ້ວຢູ່. ຄຳໃຫຍ່ໆ ຍົວະໆ ພີ່ນ້ອງ. ຄືວ່າອາຫານມັນບໍ່ມີອັນໄກ່ເລີຍເນາະ ມີແຕ່ງົວເນາະ ຮ້ານນີ້ ມີແຕ່ເຜົາປີ້ງໄກ່. ວັນຈັນເຂົາຊິໄປເອົາປາບາດດຽວເນາະ. ບໍ່ໄປຫາ ວັນຈັນເອົາປາໄປເອົາຂອງ. ແກງເຫັດ ລອງມີຄຸມເຫຼົ້າໄມ້ນຳ. ເຫຼົ້າໄມ້ຫຍັງ? ເຫຼົ້າໄມ້ຂັດ ຂັດແທ້ບໍ່ຍາກເນາະ. ຂັດອັນໝາກເບັງຫັ້ນນະ ມັນກິນຂ້ຽວນີ້ ນ້ອຍໂພດ ມັນຍາວໂພດບໍ່. ແຕ່ວ່າມັນກິນແຖວບ້ານເຮົາ ມັນໃຫຍ່. ໄປກິນເຂົ້າກັນມາ. ກະກຽມງານປີໃໝ່. ວັນທີ 13 ນີ້ເນາະ ຊິລົງຄລິບໃຫ້ເບິ່ງນະ ພີ່ນ້ອງຕິດຕາມ ກົດໄລກົດແຊ. ກິນແນວນີ້ທຸກມື້ເລີຍ ໄດ້ນ້ຳມັນເນາະ ກິນໄວ. ດຽວຊິໄດ້ໄປລົດຫຸ່ນອີກແລ້ວ ກິນນ້ຳມັນຫຼາຍ. ເບິດລະເນາະ ແຊບໆ ສອງຄົນມາສອງອັນ. ຂອບໃຈທີ່ຕິດຕາມຮັບຊົມ.